ສະບາຍດີພີ່ນ້ອງເບິດທຸກຜູ້ທຸກຄົນເນາະ, ມື້ນີ້ຈະໄດ້ເປັນກ້ອຍກຸ້ງເນາະທຸກຄົນ, ກຸ້ງເຕັ້ນ ແລະກະຊິມີແໜມໝູສາມໄມ້. ນີ້ກະຊິເປັນຜັກ ມີກະຫຼ່ຳ ແລະກະໃບບົວລະພາທຸກຄົນ. ມາໆ ກິນເຂົ້າແລງນຳບ່າວເປມເດີທຸກຄົນເດີ, ແຊບນຳກັນໂລດ. ບໍ່ໄດ້ກິນນານກໍວ່າໄດ້ເລີຍທຸກຄົນເດີ. ກ້ອຍກຸ້ງເຕັ້ນ ບາ. ຜັກກໍໄວ້ລຸ່ມເນາະ ເພາະວ່າມັນຂຶ້ນມາແລ້ວມັນເຕັມເຄື່ອງ. ນານໆກິນທີໜຶ່ງກໍໂອເຄເລີຍພີ່ນ້ອງເອີຍ, ກຸ້ງເຕັ້ນກໍເຂົ້າທ່າແຮງ. ຢູ່ບ້ານເຮົາກະ ໂຕເປັນໆມານີ້ເນາະພີ່ນ້ອງ, ມາບີບບັກນາວໃສ່ ເຮັດແຈ່ວສົ້ມໆ ໃບຕະພູມາຫໍ່ຍຸບພີ່ນ້ອງເອີຍ, ເຂົ້າກັນຄືຫຍັງ. ຂອບຄຸນບາດ. ຜັກກະຫຼ່ຳນີ້ແຫຼະຍຸບ. ຫອຍມັນບໍ່ ໝໍ້ກະທະເພິ່ນຢູ່ພີ້ ດຽວປ່ຽນ ແປັບໜຶ່ງເດີ. ລ້າງເຫັດຖ້າ ລ້າງເຫັດຖ້າ. ກ້ອຍກຸ້ງເຕັ້ນນີ້ບ້ານເຮົານີ້ຄືຊິມັກທຸກຄົນເລີຍເນາະທຸກຄົນ ຂອງມັກກໍວ່າໄດ້ນີ້. ນີ້ຍັງບໍ່ເບິດ ຍັງບໍ່ເບິດ ພິກນີ້. ຖ້າທຸກຄົນໄດ້ກຸ້ງເຕັ້ນນີ້ ຊິເອົາໄປເຮັດຫຍັງກິນແດ່ທຸກຄົນ? ມີຫຼາຍເມນູຢູ່ບໍ່? ຊິກ້ອຍຫຼືວ່າຊິຂົ້ວມັນສຸກທຸກຄົນ. ນຸ່ມສຸດເນາະເພື່ອນໆ ນຸ່ມສຸດ ອັນນີ້ຄືວ່ານຸ່ມນະ. ເບິດທັງພີ່ນ້ອງເອີຍ. ຈົບຄລິບສ່ຳນີ້ລະພີ່ນ້ອງເອີຍ. ກ່ອນອື່ນມາເບິ່ງກໍຝາກກົດໄລກົດແຊ ແລະ ຝາກກົດຕິດຕາມໃຫ້ເດີທຸກຄົນ ແລ້ວກໍກົດກະລິ່ງເພື່ອການແຈ້ງເຕືອນຮັບຊົມຄລິບບ່າວເປມຕໍ່ໄປເນາະທຸກຄົນ. ສະບາຍດີພີ່ນ້ອງ.